ສະບາຍດີທຸກຄົນເນາະ ມື້ນີ້ໄດ້ມາເອົາບັນຍາກາດເນາະ ກ່ຽວກັບໃນສ່ວນຂອງໜ້າເຂື່ອນນ້ຳງື່ມເນາະທຸກຄົນເນາະ. ອັນນີ້ຈະເປັນອັນທ່າບັກເນາະ ຫຼືວ່າທ່າລົງທີ່ວ່າແຖວອັນທ່າເຮືອເນາະ ບ້ານທ່າເຮືອເດີເນາະ. ອັນນີ້ກະເຮົາຊິໄປຕຶກເບັດເນາະ ກັບທີມງານ ມີບິລລີເນາະ ແລ້ວກະມີສີພອນ ແລ້ວກະມີແຊມ ມີບຸນຄຳເນາະ ແລ້ວກະຂ້ອຍເອງເນາະ. ສະນັ້ນມື້ນີ້ເນາະ ຂ້ອຍຊິພາໄປເບິ່ງບັນຍາກາດເນາະ ໜ້າເຂື່ອນເນາະ ກະໄກເຕີບແຫຼະ ແຕ່ວ່າຈະເປັນໜ້າເຂື່ອນເນາະທຸກຄົນເນາະ. ທ່າມກາງອ້ອມຮອບດ້ວຍພູເຂົາ ແລ້ວກະປ່າໄມ້ເນາະ ແລ້ວກະອ້ອມຮອບດ້ວຍສາຍໝອກເນາະທຸກຄົນເນາະ ແລ້ວກະການນຳໃຊ້ ແລ້ວກະການວິຖີຊີວິດອີ່ຫຍັງຕ່າງໆເນາະ. ເອີ້ນວ່າອາກາດນີ້ແບບໃນມື້ທີ່ຂ້ອຍໄປແມ່ນອາກາດດີຫຼາຍເນາະ ອາກາດດີຫຼາຍ ຝົນກະ ຮູ້ສຶກວ່າຝົນກະມີມາເປັນບາງຄັ້ງຄາວເນາະ. ແຕ່ວ່າອັນນີ້ຂ້ອຍໄປຈະເປັນຊ່ວງເຊົ້າເນາະ ປະມານສັກ 8 ໂມງເນາະ 8 ໂມງ 7 ໂມງ 8 ໂມງ. ສະນັ້ນອັນນີ້ຈະຄືວ່າເປັນແບບອາກາດເນາະ ໃຜຢາກຈະໄປເນາະ ກະລອງໄປເບິ່ງເນາະທຸກຄົນເນາະ. ໄປທ່ຽວມັນກະມີ ແຖວນັ້ນກະມີຣີສອດ ມີໂຮງແຮມ ມີຫຍັງຫຼາກຫຼາຍຢ່າງຢູ່ເນາະ. ແຕ່ວ່າອັນນີ້ຂ້ອຍໄປຕຶກເບັດເນາະ ສ່ວນເຮືອກະເຊົ່າເຂົາເຈົ້າໄປເນາະ ແລ້ວກະນ້ຳມັນຫຍັງເຮົາກະໃຊ້ເອງເນາະ ອີ່ຫຍັງຕ່າງໆເນາະ. ມາເບິ່ງເນາະວ່າມື້ນີ້ຊິໄດ້ບໍ່ເນາະ ມື້ນີ້ຊິເອົາບັນຍາກາດ ແລ້ວກະອ້ອມຮອບໃຫ້ເບິ່ງນະທຸກຄົນເນາະ ວ່າບັນຍາກາດມັນດີສ່ຳໃດເນາະ. ເພາະວ່ານ້ຳເນາະ ນ້ຳໜ້າເຂື່ອນມັນຈະຂຶ້ນສູງເນາະ ຢູ່ລະດັບຫົວພູຈັ່ງຊີ້ເນາະ ຈະເຮັດໃຫ້ເຮົາແບບໄດ້ໃກ້ຊິດເນາະ ຫຼືວ່າໝອກນີ້ແທບຢູ່ບໍ່ໄກຈາກໂຕເຮົາເລີຍເນາະ. ພຸ້ນແຫຼະເນາະ ປາຍທາງທີ່ເຮົາຈະໄປກະຖືວ່າໄກເຕີບເນາະ. ມື້ນີ້ເຮົາກຽມນ້ຳມັນມາປະມານຫ້າກະຕຸກເນາະ ຫ້າກະຕຸກ ກະຕຸກນ້ຳດື່ມໃຫຍ່ນີ້ແຫຼະເນາະ ເພາະວ່າເຮົາຈະໄປໄກເນາະ ແລ້ວກະເອີ້ນວ່າຕ່າງມາທຳມະຊາດເນາະ ຕ່າງມາທຳມະຊາດ. ຄລິບນີ້ກໍໄດ້ຖ່າຍເມື່ອຫຼາຍເດືອນກ່ອນແຫຼະເນາະ ເມື່ອຫຼາຍເດືອນກ່ອນເນາະ ແຕ່ວ່າດອງເອົາໄວ້ເນາະ ແຕ່ວ່າມາມື້ນີ້ມີເວລາວ່າງເນາະ ແລ້ວກະໄດ້ມາອັດເນາະ ອັດ ແລ້ວກະຖ່າຍທອດເນາະ ຄວາມອຸດົມສົມບູນໃນບ້ານເຮົາເນາະ ຕົ້ນໄມ້ໃບຫຍ້າ ນ້ຳ ອາກາດທີ່ດີແຮງເນາະ ສູດເຂົ້າໄປນີ້ແບບ ອືຫື ເນາະ ຄືຫຼາຍຄົນເຫັນພາບເນາະ ອາດຈະບໍ່ຮູ້ສຶກ ແຕ່ວ່າຕ້ອງໄປສຳຜັດຈັກຄັ້ງໜຶ່ງເນາະ ເອີ້ນວ່າສູດນີ້ແບບມີແຮງເນາະ ຈາກການເຮັດວຽກເມື່ອຍໆຫຍັງໄປເນາະ. ຖາມວ່າຂ້ອຍໄປຕຶກປາແຕ່ລະເທື່ອ ຫຼືວ່າໄປທ່ຽວແຕ່ລະເທື່ອ ໄດ້ຫຍັງແດ່ເນາະ? ຂ້ອຍບອກເລີຍວ່າ ຂ້າໄປຕຶກປາກະສ່ວນໜ້ອຍຈະໄດ້ປາເນາະ ໄດ້ກະໄດ້ເລັກໆນ້ອຍໆເນາະ ແຕ່ວ່າໂດຍທົ່ວໄປແມ່ນໄປເອົາບັນຍາກາດເນາະ ໄປດື່ມດ່ຳກັບທຳມະຊາດເນາະ ໃນໄວທີ່ຂ້ອຍແບບຍັງອາຍຸບໍ່ທັນຫຼາຍເນາະ ໃນໄວທີ່ຂ້ອຍສາມາດທ່ຽວໄດ້ເນາະ ແລ້ວຂ້ອຍກະຫາເງິນເປັນ ເອີ້ນວ່າເປັນນາຍໂຕເອງເນາະ ອາດຈະບໍ່ໄດ້ລວຍລ່ຳລວຍອີ່ຫຍັງເນາະ ອາດຈະບໍ່ໄດ້ມີຫຍັງ ແຕ່ຂ້ອຍພໍໃຈເນາະ ແລ້ວກະຂ້ອຍກໍມີຄວາມສຸກໃນແບບນີ້ເນາະ ເອີ້ນວ່າຄອບຄົວຂ້ອຍ ຂ້ອຍກະລ້ຽງດູໄດ້ ບໍ່ໄດ້ເດືອດຮ້ອນອີ່ຫຍັງເນາະ. ສະນັ້ນມາມື້ນີ້ຂ້ອຍແບບ ຂ້ອຍໂຄດພູມໃຈທີ່ຂ້ອຍແບບໄດ້ມາທ່າມກາງທຳມະຊາດແບບນີ້ເນາະ ອ້ອມຮອບໂດຍພູເຂົາເນາະທຸກຄົນເນາະ. ແລກໆກະວ່າຊິບໍ່ເອົາລົງເນາະ ແຕ່ວ່າຊິເອົາລົງໃຫ້ເບິ່ງເນາະ ເພື່ອໃຜຢາກຈະໄປເນາະ. ນ້ຳກະໃສແຮງເນາະ ສາມາດດຳໄດ້ເນາະ ຖ້າໃຜເກັ່ງດຳກະດຳໄດ້ເນາະ ຫຼືວ່າຕຶກເບັດໄດ້ ໃສ່ມອງຫາປາໄດ້ເນາະ. ແຕ່ອັນນີ້ກະທຳມະຊາດງາມໆເນາະ.